ສະບາຍດີເນາະ, ມື້ນີ້ຊິມາທຳຄວາມຮູ້ຈັກກ່ຽວກັບເວັບ Bitup ເນາະ, ເປັນເວັບລົງທຶນອອນລາຍເນາະ, ກະເປັນເວັບທີ່ສ່ຽງອີກເນາະ, ກະໄດ້ຍິນເຂົາເຈົ້າກຳລັງຮິດ ກຳລັງໃຊ້ ກຳລັງຫຼິ້ນຢູ່ສຳລັບເວັບໂຕນີ້ເນາະ, ແຕ່ກະມັນເປັນເວັບສ່ຽງເນາະ, ແຕ່ກະຈະລອງເບິ່ງເນາະ, ລອງຫຼິ້ນ ລອງລົງທຶນເບິ່ງເນາະ. ມື້ນີ້ຈະມາສະໝັກໃໝ່ເລີຍເນາະ, ເຫັນເຂົາເຈົ້າຫຼິ້ນຫຼາຍແລ້ວ ກໍເລີຍວ່າຢາກລອງໃສ່ເບິ່ງເນາະ. ເຮົາຈະມາສະໝັກເລີຍໂດຍການກົດ register ຕົວນີ້ເນາະ. ຫຼັງຈາກກົດມາແລ້ວກໍໃຫ້ປ້ອນຕາມຟອມ, ປ້ອນຂໍ້ມູນຕາມຟອມອັນນີ້ເນາະ. ອັນນີ້ຄືຊື່ເນາະ, ຊື່ ແລ້ວກໍຊື່ເຕັມເນາະ. ນີ້ກໍຊື່ ດຽວປ້ອນມາເລີຍເນາະ, ປ້ອນຕາມຟອມ. Full name ກໍໃສ່ ຄຳໄຫຼ ຕາຮັບ ຄຳໄຫຼ. ລະຫັດຜ່ານກໍໃສ່ເນາະ. ພິມລະຫັດຜ່ານອີກເທື່ອໜຶ່ງ. ອີເມວໃສ່. ແລ້ວກະຂຽນອີເມວອີກເທື່ອໜຶ່ງ. Full name, username ອັນນີ້ເປັນຊື່ຂອງເຮົາເນາະ, ຊື່ເຕັມເຮົາ. ອັນນີ້ຊື່ username ຈະເປັນຊື່ທີ່ມັນສະແດງອອກ ສະແດງໃຫ້ເຫັນເວລາເຮົາເຂົ້າລະບົບເນາະ. ລະຫັດຜ່ານ, ອີເມວ ແລ້ວກະສຸດທ້າຍມາໃຫ້ກົດ agree ເນາະ, ຕິກໃສ່ ແລ້ວກະກົດ register. ຖືວ່າສະໝັກແລ້ວເນາະ, ຕໍ່ໄປເຮົາຈະ log in ເຂົ້າໄປ ເຂົ້າສູ່ລະບົບ, ກົດ log in ເລີຍ. Username ເນາະ, ຄຳໄຫຼ, password ນີ້ກະຂຽນໃສ່. ຕົວນີ້ protect code ນີ້ໃສ່ຕາມຕົວນີ້ເນາະ, 183. Remember me ກໍຕິກກໍໄດ້ ບໍ່ຕິກກໍໄດ້ເນາະ, ໃຫ້ກົດ sign in ໂລດ. ມາແລ້ວ. ອັນນີ້ຄືໜ້າເວັບຂອງ Bitup ເນາະ. ດຽວໃຜສົນໃຈຢາກສະໝັກ ຢາກລອງສຶກສາ ຫຼືວ່າຫຼິ້ນລົງທຶນເລີຍກໍ ຂ້າພະເຈົ້າຈະຝາກລິ້ງຢູ່ກ້ອງວິດີໂອຕົວນີ້ເນາະ. ກະດຽວນີ້ເນາະ ເວັບນີ້ເປີດມາໄດ້ 14 ມື້ແລ້ວເນາະ, ກະເຮົາກໍເປີດແລ້ວກໍເປັນເວັບສ່ຽງຄືເວົ້າຫັ້ນນະເນາະ. ອີ່ຫຍັງຕ່າງໆກໍເຂົ້າໄປເບິ່ງ ເຂົ້າໄປສຶກສາເບິ່ງເນາະ. ດຽວຂ້າພະເຈົ້າຄິດວ່າຈະລອງລົງທຶນເບິ່ງເນາະ. ໃຫ້ໄປທີ່ Open this deposit ນັ້ນເນາະ, ກົດ deposit. ຕົວນີ້ມັນຈະມີການລົງທຶນແບບຖອນລາຍຊົ່ວໂມງເນາະ, ລາຍມື້ ລາຍອາທິດເນາະ, ມື້ໜຶ່ງຈະຖອນເທື່ອໜຶ່ງ, ອັນນີ້ລາຍຊົ່ວໂມງ. ດຽວຂ້າພະເຈົ້າຈະລອງຫຼິ້ນຕົວລາຍຊົ່ວໂມງນີ້ເບິ່ງເນາະ, ກົດຕົວເຄິ່ງກາງ ແລ້ວກະຈະໄດ້ກຳໄລ 0.3% ຕໍ່ຊົ່ວໂມງເນາະ. ຖ້າເຮົາລົງທຶນຕັ້ງແຕ່ 10 ຫຼຽນຫາ 2499 ຫຼຽນເນາະ ຈະໄດ້ເປີເຊັນ ຫຼື ກຳໄລ 0.3 ຕໍ່ຊົ່ວໂມງເນາະ. ເຮົາສາມາດຖອນໄດ້ລາຍຊົ່ວໂມງເລີຍ. ສ່ວນພາກສ່ວນອື່ນໆ ກໍທ່ານໃຜຕ້ອງການເນາະ ກໍລອງເຂົ້າໄປສຶກສາໄປເບິ່ງເນາະ. ດຽວນີ້ຂ້ອຍຈະເອົາຕົວນີ້ເນາະ ລອງເບິ່ງຕົວນີ້ເນາະ ໃນຊ່ວງຂອງ 0.3% ເນາະ ໂດຍຈະໃຊ້ຫຼຽນຂອງບິດຄອຍເນາະ. ພໍດີຂ້ອຍໄດ້ຊື້ບິດຄອຍມາຈາກເວັບບິດສະບາຍເນາະ ຂອງເປັນເວັບຊື້ຂາຍຫຼຽນອອນລາຍ ສະກຸນເງິນອອນລາຍຂອງລາວເຮົາເນາະ. ກໍມີຫຼາຍສະກຸນເງິນຢູ່ເນາະ ມີ Perfect Money ແລ້ວກໍມີ Payeer Bitcoin ມີຕ່າງໆ ຫຼາຍອັນເນາະ Bitcoin Cash ຈະເລືອກຕົວ Bitcoin ນີ້ເນາະ ເລືອກ Bitcoin. ແລ້ວກະໃສ່ຈຳນວນເນາະ ຈຳນວນທີ່ຈະລົງທຶນເນາະ. ເລືອກສະກຸນເງິນ ແລະ ເລືອກຈຳນວນທີ່ລົງທຶນ. ຂ້ອຍຈະລົງທຶນ 20 ຫຼຽນເນາະ 20 ຫຼຽນ 20 ຫຼຽນ ແລ້ວກົດ spend ຈ່າຍ. ຫຼັງຈາກນັ້ນໃຫ້ກົດດຳເນີນການນະ process ນີ້ເນາະ. ຄືເປັນບິດຄອຍເນາະ ບິດຄອຍທີ່ເຮົາລົງທຶນໄປ ຕົວນີ້ເນາະ ກົດບິດຄອຍ ຈຳນວນ 20 ຫຼຽນ ແຕ່ຈະເປັນ ເຮົາຈະລົງໃນສະກຸນເງິນຂອງບິດຄອຍເນາະ. ຫຼັງຈາກນັ້ນກໍຈະມີຕົວນີ້ເນາະ Coin Payment ຕົວນີ້ Lao Top 10 ເປັນອີເມວຂອງເຮົາ ນີ້ຊື່ນາມສະກຸນ ແລ້ວໃຫ້ກົດ Complete Checkout ເພື່ອໄປຂັ້ນຕອນຕໍ່ໄປເນາະ. ຕົວນີ້ຄືທີ່ຢູ່ກະເປົາເນາະ ກະເປົາບ່ອນເຮົາຈະຈ່າຍເງິນເນາະ. ອັນນີ້ຈຳນວນບິດຄອຍທີ່ເຮົາຈະຈ່າຍກໍຄື 0.00395 ຕົວນີ້ບິດຄອຍ. ໃຫ້ copy ອັນນີ້ເນາະ copy ທີ່ຢູ່ຕົວນີ້ copy ແລ້ວໃຫ້ມາທີ່ເວັບສະບາຍເນາະ ແລ້ວໃຫ້ໄປທີ່ກອງທຶນ ແລ້ວກະກົດເມນູຖອນເນາະ ມີເມນູຖອນ ເພາະໃນນັ້ນ ໃນບິດສະບາຍເຮົາມີສະກຸນເງິນແລ້ວເນາະ ເຮົາຈະຖອນ ໝາຍຄວາມວ່າເຮົາຈະຖອນຈາກຕົວນີ້ໄປໃສ່ບ່ອນທີ່ເຮົາຈະລົງທຶນເມື່ອກີ້ຫັ້ນເນາະ. ຖອນ ເຮົາຈະຖອນເປັນເງິນບິດຄອຍເນາະ ສະກຸນບິດຄອຍ. ຫຼັງຈາກນັ້ນ ທີ່ຢູ່ທີ່ເຮົາ copy ເມື່ອກີ້ນີ້ເນາະ ເຮົາຈະ copy ຕົວນີ້ເນາະ copy ອັນນີ້ ອັນນີ້ຈະມີເວລາ ຖ້າໝົດເວລາຕົວນີ້ ໝາຍຄວາມວ່າທີ່ຢູ່ຕົວນີ້ຈະໃຊ້ບໍ່ໄດ້ເນາະ ເຮົາຕ້ອງດຳເນີນການໃຫ້ທັນກັບເວລາໂຕເຂົາເຈົ້ານັບຖອຍຫຼັງຕົວນີ້ 5 ນາທີປາຍເນາະ. ຫຼັງຈາກ copy ແລ້ວໃຫ້ມາໃສ່ບ່ອນ withdraw ເນາະ address ແລ້ວກະ paste ໃສ່ ຈຳນວນບາດນີ້ ຈຳນວນນີ້ເຮົາຕ້ອງ ຕົວນີ້ຄືຍອດຂອງເຮົາທີ່ຢູ່ໃນບັນຊີຂອງເຮົາ ຢູ່ໃນບິດສະບາຍຂອງເຮົາເນາະ. ແລ້ວຈຳນວນທີ່ເຮົາຈະປ້ອນໃສ່ຢູ່ນີ້ ເຮົາມາເບິ່ງຕົວນີ້ເນາະ ຈຳນວນຕົວນີ້ ເຮົາຕ້ອງໃສ່ copy ມາວາງນີ້ ແຕ່ວ່າເຮົາຕ້ອງບວກຄ່າຕົວນີ້ເນາະ ບວກຄ່າທຳນຽມການໂອນຕົວນີ້ເນາະ. ໝາຍຄວາມວ່າເຮົາຈະເອົາຕົວນີ້ມາບວກອີກຕົວນີ້ ແລ້ວປ້ອນໃສ່ບ່ອນຈຳນວນທີ່ໂອນໄປເນາະ 0.00395 ສູນສາມໂຕ 0.00395 ສູນສາມໂຕ ບວກໃຫ້ 0.002 ສູນຫ້າໂຕ 0.002 ສູນຫ້າໂຕ ໜຶ່ງ ສອງ ສາມ ສີ່ ຫ້າ ເທົ່າ ອັນນີ້ຄືຈຳນວນທີ່ເຮົາຈະປ້ອນໃສ່ບ່ອນ copy ໄວ້ເລີຍເນາະ ຄືຈຳນວນທີ່ເຮົາຈະໃສ່ບ່ອນຈຳນວນທີ່ໂອນອອກເນາະ ເພາະວ່າເຮົາບວກຄ່າທຳນຽມເນາະ ເອົາມາ paste ໃສ່ ແລ້ວຕົວນີ້ເນາະ ຕົວນີ້ເຮົາກໍ copy ໂຕ address ນີ້ເນາະ copy ມາໃສ່ ຮອງຮັບຄວາມຖືກຕ້ອງ ອັນນີ້ເຮົາບໍ່ໄດ້ຕັ້ງຄ່າເນາະ ແລ້ວກະກົດຖອນເນາະ ກົດຖອນໝາຍຄວາມວ່າຈະຖອນຈາກກະເປົາ ຈາກບິດຄອຍທີ່ຢູ່ໃນບິດສະບາຍນີ້ ໄປລົງທຶນຢູ່ໃນບິດອັບເນາະ. ຫຼັງຈາກນັ້ນໃຫ້ກົດຖອນ ກົດຖອນ waiting for approval ເນາະ ກໍຄືລໍຖ້າການອະນຸມັດ. ບໍ່ຮູ້ວ່າຈະໃຊ້ເວລາດົນປານໃດສຳລັບບິດສະບາຍ ເວັບບິດສະບາຍເນາະ ເວລາເຮົາຖອນ ກໍໜ້າຈະບໍ່ດົນນະ ຄັນດົນກໍຊິລົງທຶນບໍ່ໄດ້ເນາະ ເພາະວ່າເຮົາໄປລົງທຶນອັນນີ້ມັນໃຫ້ເວລາ 5 ນາທີ ໜ້າຈະບໍ່ແມ່ນເນາະ 5 ຊົ່ວໂມງ ກໍຈະເປັນ 5 ຊົ່ວໂມງ 6 ຊົ່ວໂມງນີ້ລະເນາະ ອັນນີ້ ກໍຊິພໍໄດ້ຢູ່. ເອົາ ກໍອັນນີ້ຄືລອງສ່ຽງເນາະ ໃຜທີ່ສົນໃຈກ່ຽວກັບການລົງທຶນ ກໍລອງໄປສຶກສາສຳລັບເວັບບິດອັບເນາະ. ແລ້ວໃຜທີ່ຍັງບໍ່ທັນສະໝັກບິດສະບາຍ ກໍລອງເຂົ້າໄປສຶກສາໄດ້ເນາະ ເປັນເວັບຊື້ຂາຍຂອງລາວເຮົາເນາະ ເປັນຊື່ວ່າບິດສະບາຍເນາະ bitsabay.com ເວັບ ຖືວ່າເປັນເວັບທາງການຂອງລາວເນາະ. ແລ້ວກະຢາກລົງທຶນ ນອກຈາກເວັບຕົວນີ້ແລ້ວ ຍັງມີຫຼາຍເວັບຢູ່ທີ່ໜ້າລົງທຶນເນາະ ມີທັງເວັບສ່ຽງ ແລ້ວກະເວັບທີ່ໝັ້ນຄົງ. ອັນນີ້ຂໍລົງສ່ຽງລົງທຶນເບິ່ງເນາະ ສຳລັບເວັບຕົວນີ້ເນາະ. ກໍຊິຂໍຈົບສ່ຳນີ້ເນາະ ໃຜທີ່ສົນໃຈກໍລອງໄປສຶກສາ ແລ້ວກໍລອງສະໝັກເບິ່ງເນາະ. ຂໍຂອບໃຈ.